ເຂົ້າປ່າຍິງຮອກຄືເກົ່າເດີທຸກຄົນ. ຊິພາໄປຍິງຮອກກິນໝາກ ແຕ່ວ່າບໍ່ຮູ້ຊື່ມັນວ່າໝາກຫຍັງ. ມາສອງຄົນກໍພໍຄືເກົ່າເນາະ ລອບນີ້ກໍໄດ້. ຊິຫາໄປເບິ່ງກອງຕົ້ນ ຫາໄປເບິ່ງໝາກ. ໝາກເປັນແນວນີ້. ເປັນຄືໝາກຮາດເນາະ ໝາກຮາດນ້ອຍ ຫຼືຈັ່ງໃດກໍບໍ່ຮູ້ຄືກັນ. ນີ້ແມ່ນໝາກຮາດ ໝາກຮາດນ້ອຍ. ໂອ້ ແກ່ນມັນເປັນແກ່ນນ້ອຍໆເນາະ. ຫ້ອຍ ໝາກຢູ່ເທິງຄືວ່າບໍ່ຍັງຫຼາຍເລີຍ ພໍມີໄດ້ເລັມຊື່ໆ. ມັນໃກ້ຊິຮ້ອນແລ້ວເນາະ. ຄ້າຍໆກັບໝາກຮາດ ແຕ່ວ່າໂຕນີ້ໜ່ວຍນ້ອຍ ປະມານສ່ຳໂປ້ມືນີ້ແຫຼະ. ຫອມ ກິ່ນຫອມເນາະ ບໍ່ຮູ້ວ່າໝາກຫຍັງ. ເອົາ ເຮົາຊິເອົາຟົດມາແປງ ມາໃສ່ບ່ອນຢູ່ນີ້ກໍນັ່ງຖ້າເລີຍ. ຕັດຟົດມາໃສ່ອີກຈັກໜ່ອຍ ເພາະວ່າປ່ານີ້ມັນເປັນປ່າໄຟໄໝ້ແປ້ນເບິດເນາະ ຕ້ອງໄດ້ເຮັດໃຫ້ດີເດ້. ລອງເບິ່ງຊິມີໂຕມາບໍ່? ມີທາງໄປແລ້ວເນາະ. ຕັດຟົດມາໃສ່ກ່ອນ. ເອົາ ລຸ້ນໄປນຳກັນຊິເປັນແນວໃດ. ບ່ອນຢູ່ເຮົາເອົາຟົດມາເສີມຮຽບຮ້ອຍແລ້ວເນາະ. ດຽວຊິເຂົ້າໄປນັ່ງຖ້າເລີຍ. ມື້ນີ້ຟ້າບໍ່ແດດເນາະ ຟ້າບໍ່ເຫັນແສງແດດເລີຍມື້ນີ້. ເຂົ້າປ່າຍາມໃດຄືສຸດ ບໍ່ແດດ ຟ້າມືດຄືຝົນຊິຕົກເລີຍ. ມັນຢູ່ ໄລຍະຍິງຄືວ່າບໍ່ໄກປານໃດເນາະ. ລອງຍິງເບິ່ງປືນເດີ ແມ່ນເບິ່ງປືນ ເພື່ອຄວາມຊົວເນາະ. ປືນລອດໜ້ອຍໜຶ່ງ. ເຮົາຊິເລັງເມັດດອດລຸ່ມກາກະບາດເດີ້. ບໍ່ໄດ້ແນ່ກາກະບາດແລ້ວ ເຮົາຊິເລັງເມັດລຸ່ມດອດກາກະບາດ. ນົກກໍກິນເວີຍ. ນົກ ນົກ. ໄປແລ້ວ. ຕອນນີ້ກໍຄ່ຳແລ້ວ ຮອກມາຄ່ຳນີ້ສາມໂຕ ຮອກແດງໂຕໜຶ່ງກັບຮອກໝຸ່ນສອງໂຕເນາະ ເຮົາຍິງໄປຕົກລົງ ລວມເປັນຫ້າໂຕ ຍິງຫົກບາດເນາະ ຮອກໝຸ່ນອີກໂຕໜຶ່ງ ບາດສຸດທ້າຍນີ້ ຍິງບໍ່ຖືກ ໄຕ້ໂຄມຍິງ ພາດບາດໜຶ່ງ. ຕົກລົງຫ້າມ ມ້ຽນເຄື່ອງ ເຮົາກໍຊິອອກໄປຊອກເບິ່ງຮອກ ແລ້ວກໍລົງໄປຫາໝົດຜັກ. ມາຄ່ຳເນາະ ລັກ ພໍລາວມາກວນ ມາຍິງເທື່ອໜຶ່ງ ລັກເນາະ. ຊອກເຫັນຊ້ຳເນາະ. ຍັງສອງໂຕ ຍັງຮອກແດງສອງໂຕ. ກັບ ລືມໄປ ກັບນົກອີກໂຕໜຶ່ງ ນົກມາຍິງບາດແລກ. ໂຕນີ້ ຮອກແດງໂຕນີ້ຍິງຕອນຄ່ຳນີ້. ໝາກອັນ ໂຕນີ້ໝາກດິບ. ບໍ່ຮູ້ວ່າໝາກອີ່ຫຍັງ. ມື້ແລກພໍ່ລາວມາຍິງຜູ້ດຽວຫັ້ນ ລາວຍິງ 10 ປາຍກວ່າບາດ ບໍ່ໄດ້ຈັກໂຕເນາະ. ປືນລາວຍິງບໍ່ຖືກ ປືນລູກແມັກ. ຮອກຄືວ່າເຫັນໝົດສຸໂຕແລ້ວ ຫ້າໂຕ. ຍັງນົກບັດນີ້ ຍັງນົກຄົນໂດກໂຕເຮົາຍິງກ່ອນ ຍັງນົກບໍ່ເຫັນ ຊອກນົກບໍ່. ນົກໂຕນີ້ ຄືວ່າເຫັນຄົບ. ສະຫຼຸບຜົນງານເນາະ ຕອນແລກນີ້ຄືວ່າຊອກເຫັນເບິດສຸໂຕເນາະ ຍິງຫົກບາດ ໄດ້ຫ້າໂຕ. ນັ່ງຖ້າຈົນຄ່ຳເນາະ ສອງໂຕແລກ ຮອກແດງມາແຕ່ເວັນຢູ່. ຫຼັງຈາກນັ້ນກໍພວກນີ້ ພວກມາລຳຫຼັງນີ້ມາຄ່ຳ ຈົນໄດ້ປົດສະໂຄບອອກຍິງ ບໍ່ເຫັນ ຍິງຍາກ. ມີແຕ່ຊິລົງໄປຫາບ່ອນພັກ ແລ້ວກໍໄປເຮັດຢູ່ເຮັດກິນ ຖ້າພໍ່ລາວມາເດີ ພໍ່ລາວໄປເລາະ ຍັງບໍ່ມາຢູ່. ມື້ນີ້ຫາກໍບໍ່ໄດ້ ລາວໄປໄກເນາະ. ເອົາ ໄປເຈີກັນຢູ່ບ່ອນພັກບ່ອນເກົ່າທີ່ເຮົາມາປະຈຳນະ. ນົກນອນ ໄປແລ້ວ. ສະຖານທີ່ບ່ອນເກົ່າເຮົາລະ. ໂອ້ ເຮົາແຂນໄວ້ຕອນສວຍເນາະ ຕອນມາຮອດ ເຮົາບໍ່ໄດ້ຖ່າຍໃຫ້ເບິ່ງຕອນມາຫາບ່ອນພັກ. ເຮົາມາມື້ສວຍ ແລ້ວກໍມາກິນເຂົ້າສວຍຢູ່ນີ້ ແລ້ວກໍຂຶ້ນໄປຫາກົກໝາກໄມ້ຫັ້ນ. ກຳລັງຊິດັງໄຟເຮັດຢູ່ເຮັດກິນເນາະ. ພໍ່ລາວໂຟນີມາຫາລາວເມື່ອກີ້ນີ້ນະ ລາວໄດ້ຫົກໂຕ ແຕ່ບໍ່ໄດ້ຖາມວ່າລາວໄປຍິງໝາກຫຍັງ ບໍ່ທັນໄດ້ຖາມລາວເລີຍ. ດຽວໃຫ້ລາວມາກ່ອນ ຄ່ອຍຖາມລາວ. ດົນໆໄດ້ອອກລ່າເທື່ອໜຶ່ງເນາະ ຊ່ວງນີ້ຄາວຽກເດ້. ກຳລັງຕຳເຄື່ອງ ເອົາກະຮອກມາເຮັດກິນໂຕໜຶ່ງເນາະ ເມນູກະຮອກ. ຄົກເຮົາກະບັງໄມ້ເນາະ. ຕຳເຄື່ອງ. ເມນູເຮົາຄືວ່າສຳເລັດລຽບຮ້ອຍແລ້ວ ລໍຖ້າແຕ່ພໍ່ລາວລົງມາ. ມີເຈັດບາດ ແປດກັບໄອ້ນີ້ນີ້ ຍັດບໍ່ລົງຫຼອກ ບໍ່ໃຫ້ເພິ່ນເກັບ. ຍິງ 7 ບາດໄດ້ຫົກໂຕ. ໂອ້ ພໍໄດ້ຫຼາຍແທ້ວ່າ ກະສອບລູກປືນເຂົາສຽບໄວ້ຂີ້ດິນ ຍິງເຂົ້າ ແຕ່ວ່າເຂົາມາຍິງສອງເທື່ອແລ້ວ ກະສອບປືນຍິງສອງເທື່ອແລ້ວ ສອງຊຸມ ເບິດແລ້ວ ໝາກອັນນີ້ກໍໄດ້ເບິດແລ້ວ ບໍ່ເປັນຕາໄປ ເບິດຄັກແລ້ວ. ມາ ມັນມາ ໂອ້ຍ ຕົ້ນອັນນີ້ກູເຄີຍໄປພົກຫັ້ນເດ້ ຕົ້ນ ພໍ່ລາວໄປນັ່ງຢູ່ບ່ອນເກົ່າເຂົາເຈົ້າ ໝາກປັງເນາະ ຍິງຢູ່ບ່ອນເກົ່າເຂົາເຈົ້າ. ຂຶ້ນໂລະຫ້ວຍໂຕນີ້ຂຶ້ນໄປ ມີກົກມັນມາຢູ່ເທິງຫັ້ນເດີ ເສຍ ລາວໃຫ້ມຶງນຳໄປຫາຕໍ່ໜ້າເດີ ທັບຢູ່ຕໍ່ໜ້າ ກູບອກ ແລ້ວກູໄປພົກໄອ້ຢູ່ນີ້ນະ ຢູ່ເບື້ອງຊ້າຍເບື້ອງຂວາເນາະ ຢູ່ໃດບໍ ເຮົາເຮັດທັບຢູ່ຫັ້ນກໍກອງກົກໄມ້ຫຍັງ ກົກໄມ້ ໄອ້ນີ້ນີ້ກູເຄີຍໄປຍິງແລ້ວ ຕົ້ນໄອ້ໄຟລວບຫັ້ນບໍ່ເປັນ ແລ້ວຕໍ່ໄປຫັ້ນເປັນ ໄອ້ເນີ້ຍ ມັນມີຫ້ວຍລ່ອງນ້ອຍ ຫ້ວຍນ້ອຍສັນໆ ກໍນີ້ນະ ໄອ້ຍິງນີ້ ໄດ້ສອງໂຕ ຮອກມົນສາມໂຕ ຮອກແດງໂຕໜຶ່ງ. ກະແນ່ກໍມາກິນໝາກອັນເນາະ ມາກິນໝາກອັນນັ້ນລະ. ຫົກໂຕ ຜົນງານສອງຄົນລວມກັນ ພໍດີເປັນ 10 ໜຶ່ງພໍດີ. ບິ່ງແດ່ ເອົາ. ພັກຜ່ອນກ່ອນທຸກຄົນ ຕອນເຊົ້າດຽວເຈີກັນໃໝ່. ຕອນເຊົ້ານີ້ເຮົາບໍ່ໄດ້ອອກໄປທາງໃດເດີ ຊິພາກັນໜຶ້ງເຂົ້າ ກິນເຂົ້າ ແລ້ວກະຕອນເອົາຊ່ວຍ ຍັງຄ່ອຍຊິໄປເບິ່ງກົກໝາກປັງທີ່ເຮົາຍິງປີກາຍນີ້ ວ່າມັນຊິເປັນຫຼືບໍ່. ໂອ້ຍ ໝູກະອັນນັ້ນຢູ່ ໂອ້ ບໍ່ເປັນຕາຊິກາງ ກາງຊິພຸ້ນລະ ບົກ ມາ ມາ ເບິດສູ່ຄູ່ສູ່ຄົນ ກິນເຂົ້າເຊົ້ານຳກັນ ເມນູກະຮອກຄືເກົ່າ. ພໍ່ລາວຍ່າງກະຮອກເຮັດແຫ້ງໄວ້ ເພາະວ່າຕອນແລງເນາະ ເຮົາຊິກັບ ຄັນຖ້າບໍ່ຍ່າງມັນຄືຊິເນົ່າ ກໍເລີຍພາກັນຍ່າງ. ກຳລັງພາກັນກຽມເຄື່ອງ ຊິອອກໄປເບິ່ງໝາກປັງ. ຍ່າງອົບຄວັນກະຮອກ ມີກິ່ນຫອມເນາະ. ອອກຈາກບ່ອນພັກມາແລ້ວເດີທຸກຄົນ ລົງມາຊອກເບິ່ງໝາກປັງບ່ອນຫວ່າຍແລ້ວ ເບິ່ງຕົ້ນແລງເບິ່ງແລ້ວຍັງບໍ່ເປັນເນາະ ຊິລົງໄປເບິ່ງອີກຕົ້ນຢູ່ລຸ່ມນີ້ຊິເປັນແນວໃດ. ມະເຂືອເຂົ້າ ມະເຂືອ ມະເຂືອເຂົ້າ. ເລາະລົງມາ ກະໄນ ຫ້ອຍກະໄນກິນໝາກຂີງ. ໜ່ວຍນີ້ ສອງໜ່ວຍ ສາມໜ່ວຍກັບໜ່ວຍ ຕົວນັ້ນເນົ່າ. ເມື່ອກີ້ນີ້ເຮົາລົງໄປຫາໝາກປັງ ເບິ່ງສາມສີ່ຕົ້ນນີ້ແຫຼະ ໄປກະເພາະບໍ່ເປັນເນາະ ໝາກປັງ ຕົ້ນທີ່ເຮົາເຄີຍມາຍິງປີກາຍ ໄຟລວບມັນບໍ່ເປັນ ບໍ່ເປັນຈັກຕົ້ນເລີຍ ຕົ້ນທີ່ເຮົາມາຍິງປີກາຍນີ້. ພໍລາວລັດໄປອີກຫ້ວຍໜຶ່ງເນາະ ເຮົາລາວຊິກັບໄປເບິ່ງໝາກທີ່ເຮົາກາຍມາເມື່ອກີ້ນີ້. ເຫັນນົກຮອນ ໄດ້ຍິນສຽງນົກຮອນຈໍຢູ່ເນາະ. ຕົ້ນນັ້ນເຮົາເຄີຍມາຍິງຢູ່ ແຕ່ວ່າໝາກມັນບໍ່ເປັນຫຼາຍປານໃດ ຄ້າຍໆ ໝາກມັນຄ້າຍໆກັບໝາກເຂັມນັ້ນແຫຼະ. ດຽວໄປຮອດເຮົາຊິຖ່າຍໃຫ້ເບິ່ງ. ໝາກປັງປີນີ້ວ່າໄດ້ມາຍິງແຕ່ລອບດຽວເນາະ ປີນີ້ເນາະ. ສ່ວນຫຼາຍແລ້ວມັນບໍ່ເປັນ. ຕົ້ນເຮົາຊິມາເຝົ້າແມ່ນຕົ້ນນີ້ເນາະ. ໝາກມັນຄ້າຍໆໝາກເຂັມ. ກະໄນເມື່ອກີ້ນີ້ ເຮົາຍິງຕົກແລ້ວ ຍັງບໍ່ໄດ້ເອົາ. ຫາຍິງອອກ ມັນຊິມາກິນໝາກອັນນີ້ບໍ່? ໝາກທີ່ເຮົາຊິມານັ່ງ ແຕ່ຫ້ອຍກິນຍັງບໍ່ຫຼາຍເນາະ ຢູ່ເທິງຕົ້ນມັນກໍບໍ່ຫຼາຍປານໃດ. ກະໄນຍິງເມື່ອກີ້ນີ້ ໂຕມັນຮ້ອງ. ຮອກມົນ ບໍ່ໄດ້ຍິງຊ້ຳ ບໍ່ເຫັນ. ຊິພາໄປເບິ່ງກອງຕົ້ນ ເບິ່ງໝາກທີ່ເຮົາຊິມານັ່ງ. ມັນບໍ່ເປັນຫຼາຍປານໃດເນາະ. ໜ້ອຍໆເນາະ ຫຼົ່ນບໍ່ຫຼົ່ນຫຼາຍປານໃດລະ ບໍ່ມີບ່ອນນັ່ງກໍເລີຍວ່າ ນັ່ງເປັນໝາກແບບນີ້ເນາະ ສຸກມັນຊິເປັນສີແບບນີ້. ນົກຮອກກິນເນາະ ໜູຫວາຍກໍກິນນະ. ໂຕນີ້ເຮົາມາຍິງ ປີກາຍນີ້ມັນບໍ່ເປັນ ປີກ່ອນນີ້ມາຍິງ. ນັ່ງລໍເບິ່ງ ເປັນແນວໃດລະວະ. ມື້ແລງນີ້ຄ່ອຍອອກເມືອເລີຍ ອອກເມືອບ້ານເລີຍເນາະ. ມີບ່ອນໄປລະ ຈຳເປັນລະນີ້. ມາຮອບນີ້ບໍ່ໝານ ມາຮອບນີ້. ດຽວຖ້າເບິ່ງໄປນຳກັນ. ເຮັດບ່ອນນັ່ງກ່ອນ. ສະຖານທີ່ບ່ອນຢູ່ ນັ່ງນີ້ເນາະ ຕົ້ນລະແມ່ນຕົ້ນນີ້. ບໍ່ມີບ່ອນນັ່ງ ມີແຕ່ບ່ອນດຽວນີ້ລະ. ປ່າ ເປັນປ່າໄຟໄໝ້ເນາະ ເຄິ່ງແປນມາເລີຍ. ຮອກມາມັນຊິມາທາງ ໂຕນີ້ປ່າໄຟໄໝ້ ມັນເປັນປ່າຊາງ ຍ້ອນມາທາງນັ້ນເນາະ. ເອົ້າ ຖ້າເບິ່ງຊິມີໂຕມາບໍ່? ນົກນ້ອຍມາຕອມຢູ່ເນາະ. ໝາກມັນກໍບໍ່ເປັນຫຼາຍປານໃດ ຕົ້ນນີ້ກໍໄດ້. ໄກເຕີບຢູ່ເນາະ ປະມານມົ້ງ 20 ປາຍ 25 30 ນີ້ລະ ຄວາມສູງ. ສອງໂຕ. ຕອນນີ້ 5 ໂມງປາຍແລ້ວ ຮອກບໍ່ມາ ຮອກມັນມາແຕ່ 3-4 ໂມງ ຕອນຄ່ຳນີ້ບໍ່ມາເລີຍ. ຕອນນີ້ໝາກຜາສາມນະ ຕອນແລກມານັ່ງບໍ່ຮູ້ວ່າໝາກຜາສາມ ໄດ້ຍິນເນາະ ສຽງຮອກກິນມັນຫຼົ່ນລົງມາ ຄ່ອຍຮູ້. ເຮົາຍິງຢູ່ນີ້ ຕົກລົງໄປສີ່ໂຕເນາະ. ຕົ້ນນີ້ຍິງຕົກໄປສອງ ຕົ້ນເຮົາເຝົ້ານີ້. ເຮົາຍິງຢູ່ ມັນຊິຂຶ້ນເດ້. ໄປຊອກຮອກແລ້ວກໍເຮົາຊິຂຶ້ນໄປຫາບ່ອນພັກ ໄປຫາພໍ່ໄປ. ຮອກບໍ່ມາເນາະ. ສັ່ນຈັງ ມັນຍິງກໍໄດ້. ໜຶ່ງ ອັນນີ້ເຫັນຮອຍເລືອດລົງໄປ ຈັກຕົກໃສ. ຊອກເທິງກ່ອນ. ເຫັນສາມໂຕ ໄດ້ສາມໂຕແລ້ວເນາະ. ຊອກເບິ່ງກ່ອນ ຈັກລົງໃສ. ຮອກມັນມາກິນໝາກນີ້ເນາະ. ຕົ້ນເຮົາພົກຫັ້ນມາສາມໂຕ ໄດ້ຍິງສອງ ໂຕໜຶ່ງບໍ່ທັນໄດ້ຍິງ. ສ່ວນຫຼາຍແມ່ນຍິງຢູ່ກົກໝາກອັນນີ້. ຊອກເຫັນແຕ່ສີ່ໂຕເດີຮອກ ສອງໂຕນັ້ນບໍ່ເຫັນ. ລວມເປັນຫ້າໂຕເນາະ ກັບກະໄໜໂຕໜຶ່ງທີ່ເຮົາໄດ້ກ່ອນຫັ້ນ. ຕົກຫົກໂຕເນາະ ໄປຊອກໄດ້ແຕ່ສີ່ ຍັງບໍ່ຕາຍ. ມັນຖືກປືນຢາກຫຼອດໜ້ອຍໜຶ່ງ. ຍິງຢູ່ອັນ ຍິງໝໍເດ້. ເອົ້າ ຊິຂຶ້ນໄປຫາພັກກ່ອນບັດນີ້. ເມື່ອຍຊອກແລ້ວ ຊອກດົນເຕີບ ປະມານມົ້ງ 20 ນາທີນະ ບໍ່ເຫັນ. ຍອມແລ້ວ ໄດ້ແຕ່ສີ່ໂຕ ຫ້າໂຕນີ້ລະ. ມາຮອດບ່ອນພັກແລ້ວເນາະ. ຜົນງານ ປີ້ງກິນໂຕໜຶ່ງ ປີ້ງກິນແລງໂຕໜຶ່ງ ແລ້ວກະກິນເຂົ້າ ແລ້ວກະຊິພາກັນອອກເມືອບ້ານເລີຍ. ພໍ່ລາວຍັງບໍ່ມາຢູ່. ປີ້ງກະຮອກຖ້າລາວກ່ອນ. ເປີຍຊອກໝາກມັນມາ ເປີຍອັນນັ້ນກະຊອກ ມີແຕ່ກົກ. ມາ ມາ ທຸກຄົນ ກິນເຂົ້ານຳກັນ ລອບແລງ ປີ້ງກະຮອກ. ກິນເຂົ້າແລ້ວກະຊິອອກເມືອແລ້ວເນາະ. ເອົາ ຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເດີທຸກຄົນ ເອົາໄວ້ຄລິບໜ້າຄ່ອຍເຈີກັນໃໝ່. ຂອບໃຈຫຼາຍໆສຳລັບການຕິດຕາມຮັບຊົມເນາະ.